ໂອເຄທຸກຄົນ ກາບສະບາຍດີຊາວລາວເຊື້ອສາຍດາວທຸກເຂດທຸກຄົນຢູ່ແລ້ວເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງເຊນບ້ານແດງເນາະ. ໂອເຄ ຄລິບນີ້ເຮົາຊິພາມາຈັດດຳໜ້າຕາມຄຳຂໍເນາະ. ຫຼັງຈາກຄລິບທີ່ແລ້ວຄືເຮົາໄດ້ໄປໄລ່ນັດພອດເນາະນີ້ເນາະ. ຄລິບທີ່ແລ້ວເຮົາໄປໄລ່ນັດພອດເນາະ. ເຮົາກໍເວົ້າຕາມຄຳຂໍເນາະ ເຮົາຊິມາຈັດດຳໜ້າເນາະ. ກ່ອນຈະໄປເບິ່ງດຳໜ້າເນາະ ຢ່າລືມກົດໄລກົດຕິດຕາມເພື່ອເປັນກຳລັງໃຈໃຫ້ຂ້ອຍຄລິບຕໍ່ໄປເນາະ. ໂອເຄ ດຽວເຮົາພາໄປເບິ່ງດຳໜ້າກັນເລີຍວ່າ ດຳໜ້າຂອງເຮົາມີຫຍັງແດ່ເນາະ. ໂອເຄ ສຳລັບຄົນທີ່ຢາກໄດ້ອາໄຫຼ່ເນາະ ສັ່ງໄດ້ເລີຍທີ່ເຟສເຊນອິນຟິນິຕີ້ເນາະ. ນີ້ຄືເຟສເບິ່ງນີ້ເນາະ ສັ່ງອາໄຫຼ່ໄດ້ທີ່ນີ້ ແລ້ວກໍສັ່ງເສື້ອໄດ້ທີ່ນີ້ເນາະ ມີເສື້ອພ້ອມເນາະ. ໂອເຄ ດຽວເຮົາພາເບິ່ງອາໄຫຼ່ຂອງດຳໜ້າເນາະວ່າມີຫຍັງແດ່ເນາະ ງົບເທົ່າໃດ ມີຫຍັງແດ່. ບໍ່ບອກລາຄາດີກວ່າ ມີຫຍັງແດ່ເນາະ. ກ່ອນຊິເຮັດດຳໜ້າເລີຍເນາະ ເຮົາຊິມີຫຍັງແດ່ ດຽວເຮົາເບິ່ງນີ້ເນາະ. ນີ້ອາໄຫຼ່ດຳໜ້າ ນີ້ເນາະ ຊິມີມືລິງເນາະ ແມ່ນຫຍັງວະ ມືເບກ ມືເບກ ມືເບກດຳເນາະ ໂຕນີ້ອັນໜຶ່ງ ແລ້ວກໍຊິມີປະກັບເນາະ ອັນໜຶ່ງເນາະ ຊື້ແຍກເດີນີ້ ຊື້ແຍກປະກັບອັນໜຶ່ງ ແລ້ວກໍມີດຸມໜ້າດຳນີ້ເນາະ ດຸມໜ້າດຳເຈາະນີ້ເນາະ ດຸມໜ້າເຈາະ ປະມານນີ້ເລີຍເນາະ ງ່າຍກໍໄດ້ ນີ້ ໃສ່ບີແລ້ວກໍໂອເຄເລີຍ ດຸມໜ້າເຈາະ ແລ້ວກໍຊິມີຝາເບກເຈາະ ຝາເບກແບບເຂົາປາດແລ້ວກໍເຈາະຕົວນ້ອຍນີ້ເນາະ ຝາເບກຕົວນີ້ ໂອເຄ. ອັນນີ້ບໍ່ກ່ຽວເດີນີ້ ແລ້ວກໍຊິມີມືລິງເນາະ ພອດ ມືລິງພອດນີ້ເນາະ ນີ້ເນາະ ຂ້ອຍສັ່ງມາທີ່ຮ້ານດາວສະຫວ່າງໄວເນາະນີ້ ໂອເຄ. ຂ້ອຍເປັນຕົວແທນຂອງດາວສະຫວ່າງໄວເດີ ຂ້ອຍເປັນຕົວແທນຂອງລາວ ຂ້ອຍເປັນຕົວແທນຂອງຮ້ານນີ້ແຫຼະ. ແລ້ວກໍມີສາຍເບກເນາະ ສາຍເບກໜ້ານີ້ເນາະ ແລ້ວກໍມີກະບອກສົກກຶງເນາະ ດຽວໃຫ້ເບິ່ງ ເບິ່ງ ເບິ່ງອາໄຫຼ່ ເປັນກະບອກສົກກຶງເນາະ ດຽວໃຫ້ເບິ່ງກະບອກສົກ ດຽວແກະໃຫ້ເບິ່ງເນາະ ວ່າງານຊິງານສ່ຳໃດ. ໂອ້ ໜຽວແທ້. ໂອ້ໂຫ ແກະຍາກແກະຊາອີ່ຫຼີ. ໂອ້ ນີ້ເນາະ ກະບອກສົກ ໂອ້ ໂຄດຄ່ຽນເລີຍນີ້ ຄ່ຽນກັນລະກະດໍແທ້ ຄົນລະພັນໄວ້ລະ ຈັດດຳໜ້າ ຈັດດຳໜ້າ. ນີ້ເນາະ ກະບອກສົກກຶງເນາະ ອັນນີ້ເປັນກະບອກສົກກຶງເດີ ໂຕດຳເລີຍ ງານນຽນໆ ສວຍໆ ເລີຍເນາະ. ໂອ້ຍ ແກະຍາກແກະຊາແທ້ ອຸ້ຍ ປະມານນີ້ແຫຼະເນາະ ມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຢ່າງເນາະ. ໂອເຄ ເບິ່ງນະ ປະມານນີ້ເນາະ ແບບຫຼາຍຄົນເນາະ FC ຂໍມາຫຼາຍ ສຸດຍອດເລີຍ ຖ້າລົດຂ້ອຍເຮັດດຳໜ້າເຕັມລະບົບແນ່ນອນ ເຂົາເວົ້າ. ຂ້ອຍກໍຈັດໃຫ້ເນາະ ດຳໜ້າເນາະ ດຳໜ້າຮຽບຮ້ອຍ ດິບນີ້ກໍຊິຍົກເລີຍ ດິບເນາະ ເອົາອອກ ແລ້ວກໍໃສ່ດຳໜ້າເຂົ້າໄປ ໂອເຄ. ແລ້ວກໍມີຄົນຂໍມາໃຫ້ປ່ຽນອາມຍົນຖອຍຫູອີກເນາະ ອາມຍົນ ດຽວຖືກເລກກ່ອນຈະປ່ຽນເນາະ ອາມຍົນ. ອັນນີ້ເຮົາເອົາດຳໜ້າກ່ອນເນາະ ໂອເຄ ດຽວເຮົາຂໍອະນຸຍາດຖອດພວກ ຖອດແບບປ່ຽນເນາະ ປ່ຽນໂຊກໜ້າ ແລ້ວກໍປ່ຽນ ເອົາລໍ້ໄປສານ ໄປສານແບບຂຶ້ນສີໃໝ່ຫັ້ນແຫຼະ ສານປ່ຽນໃໝ່ທຸກຢ່າງ ແລ້ວກໍໃສ່ປະກອບປະກັບຮຽບຮ້ອຍ. ດຽວເຮົາຕັດເບິ່ງອີກເທື່ອໜຶ່ງເນາະວ່າມັນຊິງາມສ່ຳໃດເນາະ. ດຽວເຮົາຕັດອີກເບິ່ງເທື່ອໜຶ່ງເດີ ໂອເຄ. ດຽວເຮົາຕັດໄປຕອນທີ່ເຮົາໃສ່ແລ້ວທຸກຢ່າງກັນເລີຍເນາະ ເພື່ອບໍ່ເປັນການເສຍເວລາເນາະ. ໂອເຄ ໄປເລີຍ let's go. ໂອເຄທຸກຄົນ ຫຼັງຈາກນັ້ນເຮົາກໍໄດ້ໃສ່ແລ້ວເປັນທີ່ຮຽບຮ້ອຍເນາະ. ນີ້ເບິ່ງຊົງຢ່າງຈັບ ນີ້ ປູດ ດຽວໃຫ້ເບິ່ງຊົງອອກກ່ອນເນາະ. ນີ້ ນີ້ ລະສິບຊົງ ຊົງເຊ ໄລ່ແບບເປັນໂທນສີຟ້ານະທຸກຄົນ. ຊົງເຊບໍ່ລະ ຊົງເຊບໍ່ລະ ດຳໜ້າ ຊົງເຊບໍ່ລະ ນີ້ ຊົງເຊບໍ່ລະ. ດຽວແປງເຂົາກ່ອນ ເລື່ອງນີ້ເນາະ ມາເລີຍ ດຽວໃຫ້ເບິ່ງຊົງ. ນີ້ ຊົງເຊບໍ່ລະ? ສະເຕັກເລີຍ ນີ້ເນາະ ດຳໜ້າ. ດຽວເບິ່ງອ້ອມກ່ອນ ແລ້ວຈັ່ງເວົ້າລາຍລະອຽດເນາະ. ເດດ ຍັງຂາດຫຍັງເນາະ ບັດນີ້ເນາະ ຍັງຂາດຫຍັງເນາະ? ດຽວເຮົາບອກວິທີການໃຊ້ເນາະ ວ່າລົດດິສເບຣກປ່ຽນດຳໜ້າມັນຕ້ອງເປັນຫຍັງແດ່ເນາະ. ດຽວເຮົາອະທິບາຍໃຫ້ຟັງເນາະ. ໂອ້ຍ ຕອນນີ້ລົມແຮງນະເຈົ້າ ລົມໂຄດແຮງເລີຍ ນູ້ນ ແບບຝົນຟ້າຄະນອງວ່າ ແບບຝົນຊິຕົກເນາະເຈົ້າ. ໂອ້ ລົມໂຄດແຮງເລີຍ. ໂອເຄ ມາ ດຽວເຮົາມາອະທິບາຍໃຫ້ຟັງເນາະວ່າການແປງດຳໜ້າມີຫຍັງແດ່ ນີ້ເນາະ. ກ່ອນອື່ນເຮົາກໍຕ້ອງມີນີ້ເນາະ ມືເບຣກ ມືເບຣກ ແລ້ວກະສາຍເນາະ ສາຍເບຣກ. ລົງມານີ້ກະຊິມີກະບອກໂຊກດຳເນາະ ກະບອກໂຊກດຳໜ້າ ແລ້ວກະຊິມີດຸມເນາະ ດຸມດຳເຈາະ ດຳເຈາະ ແລ້ວກະຝາເບຣກເນາະ ຝາເບຣກເຈາະອີກ ກະບອກໂຊກ ຝາເບຣກເຈາະ ແລ້ວກະອັນນີ້ເນາະ ມືລິງ ພອດເນາະ ແລ້ວກະສາຍເບຣກ ເທົ່ານີ້ແຫຼະເນາະ ບໍ່ມີຫຍັງຫຼາຍ. ມີແຕ່ໂຊກໜ້ານີ້ກະຂ້ອຍສັ່ງມາແຕ່ກະບອກໂຊກເນາະ ແລ້ວກະໃສ່ເປັນກຽນໂຊກເດີມເນາະ. ນີ້ໂຫຼດຕ່ຳໆເລີຍເນາະ ໂຫຼດຕ່ຳໆເລີຍຂ້ອຍ. ຕ່ຳບໍ່ລະ? ນີ້ເນາະ ຄຸມກຶກເລີຍເນາະ. ໂອ້ໂຫ ຊົງບາງຄົນກົດອີກ ຄຸມກຶກເລີຍລະ. ອືຫື ມາ ດຽວເຮົາທົດສອບໃຫ້ເບິ່ງເນາະວ່າເຮົາໃສ່ດຳໜ້ານີ້ ຕີນໜ້າມັນຊິລື່ນສ່ຳໃດເນາະ. ດຽວເຮົາທົດສອບໃຫ້ເບິ່ງເນາະວ່າມັນຊິລື່ນສ່ຳໃດເນາະ. ດຽວເຮົາຂໍອະນຸຍາດຄ້ຳອັນນີ້ຂຶ້ນກ່ອນເນາະ. ດຽວຫາແນວຄ້ຳກ່ອນເດີໜຶ່ງ ຄ້ຳ ຍໍຕີນໜ້າຂຶ້ນກ່ອນເນາະ ແລ້ວຊິໝູນໃຫ້ເບິ່ງເນາະວ່າມັນຊິແບບ ລໍ້ມັນຊິລື່ນສ່ຳໃດເນາະ. ໂອເຄ ມາ ດຽວເຮົາເຮັດໃຫ້ເບິ່ງ. ໂອເຄ ມາ ອັນນີ້ເຮົາກໍໄດ້ຕັ້ງແລ້ວເນາະ. ເອົາກະຕັ້ງໄວ້ ແລ້ວກະເຮົາກະໄດ້ເອົາຕີນໜ້າກັບຕີນຫຼັງຂຶ້ນເນາະ. ມາ ດຽວເຮົາທົດສອບໃຫ້ເບິ່ງເນາະວ່າມັນຊິລື່ນສ່ຳໃດເນາະ. ດຽວເລີ່ມຈາກຕີນຫຼັງກ່ອນເນາະ. ຕີນຫຼັງນັ້ນກໍເປັນດຸມຍໍ້ເນາະ ນີ້ດຸມຍໍ້ເນາະ. ດຽວເຮົາໝູນໃຫ້ເບິ່ງເນາະວ່າມັນຊິລື່ນສ່ຳໃດເນາະ. ຄ່ອຍໆໝູນກ່ອນ. ທຳມະດານີ້ ກໍບໍ່ລື່ນປານໃດເນາະ ບໍ່ລື່ນປານໃດເນາະ ທຳມະດາ. ປະມານນີ້ເນາະ ດຸມຍໍ້ກໍເລີຍ ພຶດໆໜ້ອຍໜຶ່ງເນາະ. ໜ້າຈະເປັນໂສ້ ໜ້າຈະຕຶງແຫຼະ. ມາ ດຽວເຮົາເບິ່ງທາງໜ້າພີ້. ບໍ່ຮູ້ວ່າຄົນອື່ນເຮັດໄດ້ລື່ນສ່ຳໃດເນາະ ຂ້ອຍເຮັດໄດ້ລື່ນໄດ້ສ່ຳໜຶ່ງເນາະ. ມັນກໍລື່ນໄດ້ພໍສົມຄວນຫັ້ນແຫຼະ. ດຽວເຮົາໝູນໃຫ້ເບິ່ງເນາະວ່າຊິໝູນ ວ່າມັນຊິລື່ນສ່ຳໃດເນາະ. ຕອນນີ້ເວົ້າບໍ່ຢາກຖືກເນາະ ເພາະວ່າຕອນນີ້ໜາວແຮງຂະໜາດເນາະ. ໂອ້ ຝົນກໍຕົກ ຝົນຕົກຫາເຊົ້າມາ. ດຽວເຮົາໝູນໃຫ້ເບິ່ງ ນີ້ ຈັບບໍ່ລະ? ດຽວເຮົາໝູນເບີ 2 ແລ້ວເຮົາຊິປິ່ນໃຫ້ເບິ່ງ. ດຽວໝູນເບີ 2 ເອົາ ຕີນຫຼັງຢຸດກ່ອນ. ຕີນຫຼັງໜ້າຈະຜືດເນາະເຈົ້າ ເພາະວ່າຂ້ອຍຫັນ ອີກຢ່າງຫັນນັອດແໜ້ນຂະໜາດ. ຕີນໜ້າມັນກໍລື່ນໆເນາະ. ອັນນີ້ເບຣກໃສ່ເດີ ເບຣກນີ້. ຈັກໜ້ອຍເພາະວ່າຂ້ອຍບໍ່ໄດ້ຫັນນັອດແໜ້ນຮຽບຮ້ອຍເນາະ. ມືລິງກໍຫັນແໜ້ນແລ້ວເນາະ. ດຽວເຮົາໝູນໃຫ້ເບິ່ງ ແລ້ວເບຣກໃຫ້ເບິ່ງເນາະ. ໝູນເດີນີ້ ດຽວເຮົາເບຣກໃຫ້ເບິ່ງເດີ. ມາເບຣກໃຫ້ເບິ່ງ. ກຶກລະບໍ່ລະ? ກຶກບໍ່ລະ? ກຶກບໍ່ລະ? ດຽວຄລິບໜ້າເຮົາຊິເອົາລົດອອກໄປລອງເນາະ ວ່າດຸມ ຫຼັງຈາກທີ່ເຮົາໃສ່ດຳໜ້າ ເຮົາຊິໄປລອງຂັບເບິ່ງເນາະ ລະຫວ່າງໄລຍະການເບຣກມັນຊິແບບ ເວລາເຮົາເບຣກມັນຊິ ແບບໃດວະ ເວລາເຮົາເບຣກມັນຊິລອຍສ່ຳໃດເນາະ. ມັນຊິລອຍສ່ຳເບຣກດິສບໍ່ເນາະ. ໜ້າຈະບໍ່ລອຍປານໃດເນາະ ເພາະວ່າເປັນດຳເນາະ. ດິສມັນໂອເຄກວ່າເນາະ ດິສ ແຕ່ວ່າດຳນີ້ມັນງາມເນາະ. ງາມໜ້ອຍໜຶ່ງອີກ. ຄືບໍ່ວະ? ໃສ່ດຳແລ້ວບໍ່ຢາກຄືເວີຍ. ຄືບໍ່ວະ? ປະມານນີ້ເນາະ. ຄືບໍ່ຄືກໍຢ່າດອກ ໃສ່ໄວ້ລະ FC ຂໍມາໃສ່ໃຫ້ຊະ. ໂອເຄເນາະ ຄລິບນີ້ກໍປະມານນີ້ເນາະ ບໍ່ໄດ້ມີຫຍັງຫຼາຍເນາະ. ເຮົາມາຈັດດຳໜ້າໃຫ້ເບິ່ງເນາະ. ຈັດດຳໜ້າໃຫ້ເບິ່ງ ນີ້ເນາະ. ຢາງກໍເປັນຢາງລາຍໄຟນັ້ນແຫຼະ ຂອບ 50 ເນາະ ເອີຍ ຂອບ 45 ເອົາຜິດ. ປະມານນີ້ເນາະ ລົດຂອງຂ້ອຍກໍບໍ່ມີຫຍັງຫຼາຍ ບໍ່ໄດ້ແຕ່ງຫຍັງຫຼາຍດອກ ຊົງເຊເລີຍ ປະມານນີ້ເລີຍ. ໂອເຄ ກ່ອນຊິປິດຄລິບກະດຽວໃຫ້ເບິ່ງອ້ອມໆກັນເນາະ. ດຽວຄລິບໜ້າເຮົາຈະເຮັດຄລິບຫຍັງ ຢ່າລືມກົດໄລກົດຕິດຕາມໄວ້ເນາະ. ຢ້ຳຕະຫຼອດເດ້ນີ້ ກົດໄລກົດຕິດຕາມໄວ້ ສູ່ 20,000 ຊັບດ້ວຍກັນເນາະ. ດຽວເຮົາທະລຸ 20,000 ຊັບກ່ອນ ບາງເທື່ອເຮົາທະລຸ 20,000 ຊັບ ເຮົາຈັດລົດຄັນໃໝ່ເນາະ ເຮົາກໍຈະໄດ້ລົດຄັນໃໝ່ຄືດຽວ. ຕອນນີ້ງົບເຮົາກໍຍັງບໍ່ມີປານໃດເນາະ ງົບເຮົາກໍງົບບໍ່ຫຼາຍ ຢາກໄດ້ຄັນໃໝ່ ຢາກໄດ້ ກໍຄືຢາກໄດ້ດຣີມເນາະ. ຢາກໄດ້ລົດດີມຊຸບເປີຄັບມາເຮັດເປັນລົດເຊເນາະ ລົດເຊຂອງເຮົາໃຫ້ມັນຄູ່ກັບເຈົ້າດຳນີ້ແຫຼະ. ມີ 110 ກໍຕ້ອງມີດີມເນາະ ຢາກໄດ້ດີມຫັ້ນແຫຼະມາຄູ່ກັບ 110 ຈັ່ງໃດເດ ແຕ່ວ່າບໍ່ມີເງິນຢູ່ເນາະ ຍັງຈົນຢູ່. ດຽວເຮົາມີເງິນກ່ອນ ຖືກເລກກ່ອນ ແລ້ວຈັ່ງຈັດດີມເນາະ. ຈັກມື້ໃດຈະຖືກເລກ. ໂອເຄເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ. ນີ້ສະຕິກເກີກໍໄດ້ ເຮົາໄດ້ປ່ຽນສະຕິກເກີໃໝ່ເນາະ. ອັນນີ້ກໍຄືສະຕິກເກີອອມເຣຊິງ ກໍຄືສະຕິກເກີຂອງທໍ່ເຮົາເອງເນາະ. ນີ້ສະຕິກເກີຂອງທໍ່ເຮົານີ້ແຫຼະ ອອມນີ້ແຫຼະເນາະ. ຕໍ່ມາກໍສະຕິກເກີຍັກບູ ກໍຄືຂອງອາມນັກຊິວເນາະ. ອັນນີ້ກໍເຊນບັນແດງ ທາງໜ້າກໍຊິມີເຊຍເຊນ ແລ້ວກໍມີ MP ເຣຊິງ ກໍຄືອ້າຍໝິງ ຢູ່ນະຄອນຫຼວງວຽງຈັນເນາະ ແລ້ວກໍມີ RVF ບໍ່ເຫຼືອງ ແລ້ວກໍ AKA ແລ້ວກໍເຕົ້າຫູ້ ແລ້ວກໍໂນດເຣຊິງ ກໍຄືອ້າຍຮັກຂອງຂ້ອຍເອງ ໂນດເຣຊິງ. ໂອເຄ ແມ່ນປະມານນີ້ເລີຍ. ດຽວເຮົາຣີວິວເບິ່ງກ່ອນ. ສ່ວນເຈາະ ດຸມເຈາະນີ້ເປັນດຸມນີ້ເນາະ ລາຍດຸມອັນນີ້ເຈາະປະມານນີ້ເລີຍເນາະ ເຈາະມັນ ເຈາະປະມານນີ້ເນາະ ດຸມເຈາະຕົວ Z ເນາະ Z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  ແລ້ວກໍອັນນີ້ກໍເປັນເຈາະໄປເນາະ ເຈາະຂີດ ຂີດ ຂີດ ຂີດເລີຍເນາະ ເຈາະ Z ແລ້ວກໍຈະຂີດ ຂີດ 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 ປະມານນີ້ເລີຍເນາະ. ໂອເຄ ສຳລັບຄລິບນີ້ກໍບໍ່ມີຫຼາຍເນາະ ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ກໍຂໍລາໄປກ່ອນ ບາຍບາຍ Let's go ບາຍ.